ມາກໍເຄີຍອອກກຳລັງກາຍ ຄືຫຼິ້ນກິລາ ເຕະບານຢູ່ສະຫວັນນີ້ແຫຼະ. ອາຍຸຈັກປີໄດ້ປີນີ້? ໂອ້ ປີນີ້ພໍດີ 60 ຖ້ວນ ອັນນ່າ ແລ້ວກະເຄີຍອອກກຳລັງກາຍຜ່ານມາ ແລ້ວກະໄລຍະໜຶ່ງກໍໄດ້ປະ ແລ້ວກະບໍ່ໄດ້ອອກກຳລັງກາຍ ບໍ່ໄດ້ອັນນັ້ນ ແລ້ວກະບໍ່ຄະລຳການກິນການຢູ່ອີກ ເຮັດໃຫ້ເຈັບ ເຮັດໃຫ້ເສັ້ນເລືອດສະໝອງປາຍນີ້ ແລ້ວບັດນີ້ເລີຍ ຫຼັງຈາກເປັນແລ້ວກໍເລີຍປ່ຽນພຶດຕິກຳມາຫຼິ້ນ ກັບມາຫຼິ້ນກິລາຄືເກົ່າ ແລ້ວກໍຄ່ອຍຟື້ນຂຶ້ນມາ. ແຕ່ຮ່າງກາຍຂອງອ້າຍນີ້ເກີດຈາກໂລກຫຍັງວະ? ໄຂມັນໃນຫຼອດເລືອດ. ໄຂມັນໃນຫຼອດເລືອດເນາະ. ກິນບໍ່ຄະລຳ ໄຂມັນສະສົມໃນຫຼອດເລືອດ. ແຕ່ປະຫວັດທີ່ຜ່ານມານີ້ ອ້າຍເຄີຍເປັນນັກກິລາມາກ່ອນບໍ່? ແມ່ນແຫຼະ ເຄີຍເຕະບານທີມສະຫວັນນະເຂດນີ້ແຫຼະ. ໂອ້ ແຕ່ສະໄໝອັນກິລາແຫ່ງຊາດຄັ້ງທີ 1 ຄັ້ງທີ 2 ຄັ້ງທີ 3 ແຫຼະ. ຂະໜາດວ່າເຄີຍເປັນນັກກິລາເນາະ ໄດ້ປະເດ້ ກໍຍັງໄດ້ນັ້ນເນາະ ກັບມາຮັກສາສຸຂະພາບຄືນ. ໂອ້ຍ ເປັນນັກກິລາບັດໄດ້ປະ ປະແລ້ວກະ ອັນນ່າ ບໍ່ຄະລຳການກິນການຢູ່ ບໍ່ອອກກຳລັງກາຍ ເຮັດໃຫ້ມັນເປັນ. ເຈົ້າ. ເປັນແລ້ວກໍຕ້ອງໄດ້ປ່ຽນພຶດຕິກຳຕົວນັ້ນ ເຈົ້າ ກັບຄືນມາອອກກຳລັງກາຍ. ເຈົ້າ ຕ້ອງໄດ້ອອກກຳລັງກາຍແຫຼະ ແມ່ນດີທີ່ສຸດແຫຼະ. ເຈົ້າ ແລະຢາກໃຫ້ອ້າຍບອກວິທີເນາະ ຫຼືບໍ່ກໍເພື່ອເປັນແຮງບັນດານໃຈໃຫ້ຄົນທີ່ບໍ່ອອກກຳລັງກາຍ ຫຼືອອກກຳລັງກາຍມາແລ້ວຢຸດເນາະ ວ່າຊັ້ນຊະເນາະ ຢາກໃຫ້ອ້າຍເປັນກຳລັງໃຈ ຫຼືວ່າໃຫ້ແຮງບັນດານໃຈໃຫ້ເຂົາແດ່ໃນການອອກກຳລັງກາຍ. ອັນນີ້ກໍຂໍບອກນຳພວກອັນນັ້ນທີ່ວ່າບໍ່ມັກອອກກຳລັງກາຍແຫຼະ ເພາະວ່າຖ້າປະໄປດົນແຫຼະ ແຮງກໍບໍ່ຢາກເຮັດ ບໍ່ຢາກອັນນັ້ນ ກໍເຮັດໃຫ້ພະຍາດລຸມເລົ້າແຫຼະ. ຄົນໜຶ່ງລະເປັນໜຶ່ງ ເປັນໜຶ່ງແຫຼະ ຄັນຖ້າບໍ່ອອກກຳລັງກາຍນະ. ຖ້າອອກກຳລັງກາຍແລ້ວແມ່ນດີທີ່ສຸດ ສຸຂະພາບແຂງແຮງ. ຄືຂ້ອຍນະ ຫຼັງຈາກອັນນ່າ ເຈັບເປັນມາກໍຍັງໄດ້ກັບມາອອກກຳລັງກາຍ ຄ່ອຍຟື້ນຂຶ້ນມາ ແລ້ວກໍຖືວ່າດີຫຼາຍແລ້ວ. ເວົ້າເຖິງຜູ້ທີ່ບໍ່ອອກກຳລັງກາຍແລ້ວ ໃຫ້ຫັນມາອອກໂລດ ດີທີ່ສຸດແຫຼະ. ບໍ່ໄດ້ອັນນ່າ ຄັນຖ້າອອກກຳລັງກາຍເປັນປົກກະຕິ ເມື່ອອອກປົກກະຕິແລ້ວ ມັນເວົ້າເລື່ອງອັນນ່າ ສຸຂະພາບທາງໃນກໍຖືວ່າດີໝົດ. ທັງເລື່ອງອັນນ່າ ສຸຂະພາບໃນດີໝົດ ແລ້ວກໍບໍ່ຈຳເປັນຕ້ອງໄດ້ກິນຢາແຫຼະ ເພາະວ່າເຮົາບໍ່ໄດ້ເປັນຫຍັງເດ້. ຄືຂ້ອຍນີ້ກໍ ປັດຈຸບັນນີ້ກໍຖືວ່າກໍບໍ່ຄ່ອຍໄດ້ໃຊ້ຢາປານໃດແລ້ວ ກໍຍ້ອນໄດ້ອອກກຳລັງກາຍແຫຼະ. ເຈົ້າ ເຈົ້າ ບໍ່ຊັ້ນກໍຊິໄດ້ໃຊ້ຫຼາຍແນວຢູ່ດອກຢານີ້. ເຈົ້າ ໄປຫາໝໍມັນຫາກມີເນາະ ເພິ່ນແນວເພິ່ນໃຫ້ ເປັນນັ້ນເປັນນີ້. ເຈົ້າ ທີນີ້ເລື່ອງໄຂມັນ ເລື່ອງນ້ຳຕອກນ້ຳຕານ ແມ່ນຫຍັງກໍຖືວ່າໂອເຄ ໝໍບໍ່ໄດ້ໃຫ້ຢາແລ້ວ. ກໍມີແຕ່ອັນນ່າ ຮັກສາສຸຂະພາບເອົາແຫຼະ ປ່ຽນພຶດຕິກຳຈາກຜ່ານມາ ພຶດຕິກຳການກິນ ການຢູ່ ການໃຊ້ຊີວິດນັ້ນແຫຼະ. ພັກຜ່ອນໃຫ້ພຽງພໍ ອອກກຳລັງກາຍປົກກະຕິ ແລ້ວກໍໂອເຄ. ເປັນຈັ່ງໃດທຸກຄົນ ເຫັນລຸງເພິ່ນອອກກຳລັງກາຍເພື່ອຮັກສາສຸຂະພາບແລ້ວ ເຮັດໃຫ້ທຸກຄົນຢາກອອກໄປແລ່ນ ຫຼືອອກກຳລັງກາຍຮັກສາສຸຂະພາບຢູ່ບໍ່? ສ່ວນຕົວເອງເນາະ ໄດ້ກາຍມາເຫັນລຸງເພິ່ນແລ່ນຕອນເຊົ້າ ຫຼືຕອນແລງຕະຫຼອດ. ເຫັນລຸງເພິ່ນເປັນແບບນີ້ ລຸງເພິ່ນກໍຍັງອອກກຳລັງກາຍເປັນປະຈຳ. ເຫັນແລ້ວມີອິມແພັກເນາະ ຮູ້ສຶກມີພະລັງກັບຕົວເອງຂະໜາດ. ແລະຊິໄດ້ໄປຫາອອກກຳລັງກາຍກ່ອນບາດນີ້. ແລະທີ່ສຳຄັນ ຊ່ວຍກົດໄລ ກົດຊັບສະໄຄຣບ໌ໃຫ້ຊ່ອງຂອງເຮົາແດ່ເດີ. ແລະພົບກັນໃໝ່ໃນຄລິບໜ້າ. ສະບາຍດີ ບາຍ.